ອັນນີ້ສຸດພໍຄ່າເຂົາເລງ ເຂົາເລງ ເຂົາເລງຊື່ຢູ່ນີ້ ມີຄົນຢູ່ບໍ່ໃນກະທ່ອມນີ້? ໄປ ນ້ອງຈໍລະເຂ້ ໂອ້ ລົດ 12 ໂອ້ ບັດຄຸມເຄິ່ງ. ຕອນນີ້ເຮົາກໍໄດ້ເຫັນຊົນເຜົ່າເຂົາແລ້ວເນາະ ຂໍອະນຸຍາດຖ່າຍ ນີ້ ເຂົາເຮັດເດີ ເຂົາໄດ້ບັດຄຸມເຄິ່ງຂຶ້ນໄປເພື່ອໃສ່ອັນ ໃສ່ພາລາຄາເນາະ ລົດ ອ່ານວ່າລົດ 12 ເຂົາໄດ້ບັດທຸກເຄິ່ງໄປສອງຕົນ ເພື່ອໄປເຮັດອາຫານໃຫ້ພວກກັນເຮົາກິນ. ໂອ້ ເຂົາເຮັດອີ່ຫຍັງ? ຣີວິວເຂົ້າບ້ານຮອດບ້ານແລ້ວເນາະ ເພິ່ນມານີ້ ວ່ານີ້ ເພິ່ນຮັດຕົວນະ ເພິ່ນຮັດຕົວນີ້ ເພິ່ນຈະເວົ້ານີ້ ກຳລັງຕາມຫາເຮືອນເຈົ້າບ່າວ ຊອກທະນາຄານເນາະ ບໍ່ມີແທັກຊີໄປ ກຳລັງຊອກຫາພາສາເປ ເບິ່ງຣີວິວ 1,200 ບໍ່ຢືມເຂົາ ແມ່ນ ຊາວ ໂອ້ ໂອ້ ເອີຍ ຈະມາຂຶ້ນໄດ້ນະ ຂຶ້ນໄດ້ຢູ່ບໍ່ລົດເຮົາ? ປີກາລ້ານເນາະ ນີ້ນະ ອາຫານແບບນີ້ລ້າງອັນນີ້ ນີ້ອາຫານມັນ ອາຫານນະ ນັ່ງນີ້ອາຫານມັນນະ ກະເຮືອນມັນຢູ່ທີ່ໃດນີ້ ໂອ້ ມັນກະປູຫວຍ ໄປແລ້ວມຶງນະ. ເອີ ເລັກບໍ່ເລີຍ ຂາຍເຂົ້າຢານນະ ຂາຍເຂົ້າຢານຄືໄດ້ຢູ່. ໂອ້ ຈົບພັດຕາຄານເນາະ. ຕອນນີ້ເຮົາກໍມາຮອດພັດຕາຄານ ສະເໝືອນຣີວິວພັດຕາຄານໃຫ້ເບິ່ງເດີ. ໂອ້ຍ ບ້ານນີ້ກໍ ບ້ານຊັບຊ້ອນ ເຈົ້າແມ່ນລະ ບ້ານຄົນຮູ້ເຈົ້າລະ ໂຄດ ໂຄດໄກເລີຍ. ເດີນທາງຮອດພັດຕາຄານ ຈອດ ໂອ້ໂຫ ມາຣີວິວ. ມາຣີວິວພັດຕາຄານແລ້ວ ໜ້າງານ ໂຄດໂກບໍ່ເລີຍ. ເຮີ້ຍ ເປັນຈັ່ງໃດ ຮູ້ສຶກຈັ່ງໃດ? ດຽວ ດຽວນີ້ເຮົາກໍມາຮອດໜ້າງານພັດຕາຄານບ້ານສິບປືແລ້ວເນາະ ເຮົາຊິພາໄປຣີວິວພາຍໃນເນາະ. ດຽວນີ້ເຮົາກໍເດີນທາງເກືອບ 2 ຊົ່ວໂມງປາຍເນາະ ເຮົາໄປເບິ່ງນຳກັນ ນຳພາໄປເອົາ. ຖ່າຍໃຊ້ພິງເຫຼືອ ຍັງວຽກກືຢູ່ຫວາ ຖ່າຍຍັງວຽກກືຢູ່ຫວາ. ພະນັກງານສອງເສົາເຮົາ ໂອ້ ໄດ້ຕົວ ນີ້ໜ້າຈະບ້າວນະ ຈະບ້າວເນາະ. ອັນນີ້ເຂົາກຳລັງກຽມ. ເນາະ ເບິ່ງເນາະ ສະພາບ ຣີວິວໜ້າງານ. ຢູ່ນະ ເອີ້ນມາ. ເນາະ ໜ້າງານເນາະ ນີ້ເນາະ ໜ້າງານ. ດຽວນີ້ເມືອຕ່າງໜ້າໄດ້ບ້ານນ້ຳເງິນແລ້ວເນາະ ສະກ້ອຍເມືອແລ້ວ. ສາວເຂົາ ແລ້ວມັນເອົາຫືມານຳມານັ່ງມາເດີເນາະ. ຍ ສາວເຂີນ. ຄູນ 10 ວັນນີ້ເອົາໄປມັດຈຳນານ.